ໂອ້ ລອງເບິ່ງດູ. ມາໝູ່ບໍ່ໄດ້ແລ້ວ ເພາະວ່າມາຕີຢູ່ອາເມລິກາເດ້ ຂຶ້ນເວທີອັນເຂົາຂັງຄອກໄວ້ຫັ້ນນາ ລົງບໍ່ໄດ້ໃດ໋ ຂຶ້ນແລ້ວຂຶ້ນລົງບໍ່ໄດ້ໃດ໋. ບໍ່ຍາກດອກລຸງນັ້ນ ຟິດຢູ່ຕະຫຼອດເວລາລຸງນັ້ນ ນີ້ ນີ້ນະ ບໍ່ຕ້ອງຟິດຫຍັງຫຼາຍດອກ ຕະຫຼອດເວລາແຫຼະ. ນີ້ລະ 70 ປີນີ້ນະ 74 ນີ້ນະ ເບິ່ງມາໂລດ ທອງລຸນນະ. ນັ້ນນະ ລູກຫຼານບໍ່ຕ້ອງຊີຣຽສດອກ. ຄົນເຮົານີ້ນະ ນັ່ງຢູ່ກະຕາຍ ນອນຢູ່ກະຕາຍ ຢ່າສູ່ຢ້ານຕາຍ. ເຮັດຄຸນງາມຄວາມດີນີ້ ແລກກັບຄຸນງາມຄວາມດີ ບໍ່ຢ້ານຕາຍແມ້ແຕ່ນ້ອຍ. M16 ລຸງບໍ່ເອົາ ມັນລ້າສະໄໝແລ້ວ ມັນໃຫຍ່ໂພດ. M15 R14 ຫຼື R15 ນີ້ແຫຼະ ລຸງເອົານະ. ເຫັນບໍ່ລະ? ດັ່ງນັ້ນບໍ່ຕ້ອງຢ້ານເດີ ບໍ່ຕ້ອງຢ້ານ. ລູກຫຼານຕ້ອງ ເຮົາເປັນຜູ້ຊາຍຫຳແຂນກົ້ນນະ. ນີ້ແຫຼະທາງອອກທີ່ວ່າບໍ່ເຈັບປວດປະຊາຊົນ. ຄົນທີ່ມັກຕໍ່ສູ້ ເອົາຄົນຕໍ່ສູ້ນີ້ຟາດກັນນະ. ມັນບໍ່ແມ່ນທ້າທາຍອັນນີ້ນະ. ບໍ່ໃຊ້ກໍບໍ່ໄດ້ລຸງພູ. ແນວນີ້ບໍ່ສູ້ກໍບໍ່ໄດ້ເດ້. ກາຍເວລາແລ້ວສູ້ບໍ່ໄດ້ເດ້. ແຕ່ຕອນນີ້ແຫຼະ ເອົາຕອນນີ້ແຫຼະ ເພາະວ່າມື້ໃດກໍຕ້ອງຕາຍຢູ່ແລ້ວ. ບໍ່ມີຜູ້ໃດຢູ່ຄ້ຳຟ້າໃນໂລກນີ້ນະ. ຂໍແຕ່ເຮັດຄວາມເປັນທຳໃຫ້ລູກໃຫ້ຫຼານ, ສ້າງສັນຕິພາບໄວ້ໃຫ້ລູກໃຫ້ຫຼານ, ສ້າງປະເທດໄວ້ໃຫ້ລູກໃຫ້ຫຼານ. ນີ້ ມັນຕ້ອງຍອມເສຍສະຫຼະແມ່ນບໍ່? ລົງສະໜາມວິ່ງກໍໄດ້ ບໍ່ຢ້ານ ວິ່ງກໍສະບາຍ. ໄດ້ ລົງວິ່ງກໍໄດ້ ບໍ່ມີຫຍັງ. ເອົາໄດ້ທຸກຢ່າງກັບບັກທອງລຸນນີ້ນະ ຖ້າມັນໂລດ. ຄັນວ່າມັນຢ້ານຕາຍແຮງ ກໍມາດີເບດກັນຕໍ່ໜ້າຊາວໂລກວ່າໃຜຊິເສຍປຽບ, ໃຜຊິຕົວະ ໃຜຊິບໍ່ຕົວະ ໃຜຊິເວົ້າຊື່ ໃຜຊິເວົ້າບໍ່ຊື່ ໃຫ້ຊາວໂລກເຂົາຕັດຄະແນນໃຫ້ເລີຍນະ. ເອົາແມ ຄັນວ່າເປັນດັອກເຕີແລ້ວຊິຢ້ານຫຍັງ? ດ້ານນີ້ກໍໄດ້ ບໍ່ຕ້ອງຢ້ານຕິ. ຄືວ່າຮຽນຕົວະມາ 50 ປີແລ້ວ. ຜູ້ນຳອີຣານນີ້ເຈາະຈົບໂລດ, ຕຽມຈົບໄວ້ແລ້ວກໍໄດ້ນະ, ໃຫ້ຕຽມຈົບໄວ້ໂລດຕອນນີ້ນະ. ຜູ້ນຳອີຣານຕຽມຈົບໄວ້ໂລດ, ບໍ່ເກີນອາທິດນີ້ດອກ, ແຕ່ນີ້ໄປຫາວັນສຸກນີ້ນະ ຈະຮູ້ແລ້ວ. ຄັນອາເມລິກາມາແລ້ວນີ້ ພີ່ນ້ອງເອີຍ ສາທຸເດີ ສາທຸ. ມີພວກຝຣັ່ງອອກມາ ອີນາຍດຳໆຢູ່ໃນຊ່ອງ NCL ນະ ຂອງຝຣັ່ງເສດນັ້ນ ເວົ້າວ່າຈີນມີອາວຸດນັ້ນ ມີອາວຸດນີ້ ໄຕ້ຫວັນ ອາເມລິການີ້ແພ້ວ່າຊັ້ນເດ້. ເພາະວ່າຈີນນີ້ມີອາວຸດທັນສະໄໝຫຼາຍຢ່າງ, ອັນນັ້ນກໍເຮັດຂຶ້ນມາ ອັນນີ້ກໍເຮັດຂຶ້ນມາ ໂດຣນກໍເຮັດຂຶ້ນມາ, ອາເມລິກາແພ້ຈີນວ່າຊັ້ນ. ໄດ ດັ່ງນັ້ນພີ່ນ້ອງ ເພິ່ນວ່າອາເມລິການີ້ຊິບໍ່ຊະນະຈີນ ເພິ່ນວ່າ. ໂອ້ຍ ກໍໄວໆນີ້ທ່ອນ ຢ່າຢູ່ດົນຫຼາຍ ແຮງຢາກເຫັນນີ້ນະ, ຢາກເຫັນໃນຍຸກນີ້ສະໄໝນີ້ວ່າຈີນນະຕີອາເມລິກາຫັ້ນນະ. ຂ້າພະເຈົ້າຢາກເຫັນຫຼາຍ. ຮີບເຮັດໄວໆແດ່ທ່ອນ ອັນຈີນເພິ່ນຜູ້ເກັ່ງຫັ້ນນະ. ໃນສົງຄາມຕົວນີ້ນະ ເພິ່ນລືມຍີ່ປຸ່ນໄດ໋. ເພິ່ນລືມເກົາຫຼີໃຕ້ໄດ໋ພີ່ນ້ອງ. ເພິ່ນລືມ ເພິ່ນລືມໄດ໋ວ່າມີເກົາຫຼີໃຕ້ ມີຍີ່ປຸ່ນເປັນຫຼັກ ອາເມລິກາມີກັບຍີ່ປຸ່ນ. ສອງມະຫາອຳນາດບູລະພານີ້ ກັບມະຫາອຳນາດອາເມລິການີ້ ແນ່ນອນ ເຂົາປະຊຸມລຽບຮ້ອຍແລ້ວ. ຂ້ອຍໄດ້ຂໍ້ມູນມາແລ້ວ ສົມລິດ. ລໍຖ້າຕັ້ງແຕ່ບີບບູຕົງເທົ່ານັ້ນນະ ດຽວນີ້ນະ. ເບິດແລ້ວ ແນວອື່ນເຂົາຕົກລົງກັນເບິດແລ້ວ ລຽບຮ້ອຍເບິດແລ້ວ. ຫຼັງຈາກ CIA ເຂົ້າມາລາຍງານແລ້ວ ທະຫານເຂົາຕຽມພ້ອມເປັນເດືອນມາແລ້ວ. ອິດສະຣາແອນກໍຕຽມພ້ອມເບິດແລ້ວ. ເຈົ້ານາຍພວກເຈົ້າບໍ່ນັ້ນດອກ ລີເຊີ ວີເຊີ ບັກທອງລຸນບໍ່ກ້າກັບລຸງດອກ. ມັນບໍ່ກ້າດອກ ປະເຊີນໜ້ານະ ມັນບໍ່ກ້າປະເຊີນໜ້າພວກນີ້ນະ. ລຸງຮູ້ແລ້ວວ່າມັນບໍ່ກ້າປະເຊີນໜ້າ. ໃນຕອນນີ້ຈີນນັ້ນນະ ຂະໜາດວ່າເສດຖະກິດໄຕ້ຫວັນເຂົ້າໄປຕັ້ງບໍລິສັດຢູ່ໃນຈີນ 100 ກວ່າບໍລິສັດ ມີແຕ່ບໍລິສັດໃຫຍ່ໆ ບໍລິສັດໄຕ້ຫວັນເດ້. ການຜະລິດຢູ່ໃນຈີນນັ້ນທີ່ສົ່ງອອກມານອກນັ້ນ ເປັນບໍລິສັດໄຕ້ຫວັນສ່ວນໃຫຍ່. ບໍລິສັດຜູ້ອື່ນຫຼາຍປະເທດເຂົາໜີຈາກຈີນແລ້ວ ເຂົາມາຢູ່ຫວຽດນາມ ເຂົາມາຢູ່ບ່ອນອື່ນ ເຂົາມາຢູ່ໄທ ຍີ່ປຸ່ນກໍຖອຍອອກເບິດ ເຫຼືອແຕ່ໄຕ້ຫວັນບໍ່ໄດ້ຖອຍອອກ. ດັ່ງນັ້ນຈີນທີ່ກໍອາໄສເສດຖະກິດຂອງໄຕ້ຫວັນ ແມ້ຕັ້ງແຕ່ຊິບ ການຜະລິດຫົວສະໝອງນີ້ນະ ກໍຂໍໄຕ້ຫວັນ ຂໍໄຕ້ຫວັນຊ່ວຍ. ເພາະວ່າໄຕ້ຫວັນມັນມີສອງຝ່າຍ ຄວາມຮູ້ທີ່ມີນັ້ນ ລັກເອົາຂໍ້ມູນໃນນີ້ໄປໃຫ້ຈີນນຳ ໃຫ້ຈີນແຜ່ນດິນໃຫຍ່ນຳ ໄຕ້ຫວັນກໍຂາຍໃຫ້ແຜ່ນດິນໃຫຍ່ນຳ. ທຸກສິ່ງທຸກຢ່າງໄດ້ຈາກໄຕ້ຫວັນ ໄຕ້ຫວັນກໍແພ້ໄພໂຕເອງ. ດັ່ງນັ້ນໄຕ້ຫວັນຈຶ່ງແລ່ນຫາອາເມລິກາ ແລ່ນຫາອາເມລິກາ ເພາະວ່າຢ້ານບໍ່ໄຫວ ໄດ້ຊື້ອາວຸດຈາກອາເມລິກາ ໝື່ນລ້ານ ພີ່ນ້ອງ ໝື່ນພັນລ້ານ ຊື້ອາວຸດຈາກອາເມລິກາ. ຍີ່ປຸ່ນ ທາຄາຊິນີ້ກໍຊື້ອາວຸດຈາກອາເມລິກາ 15,000 ລ້ານ 15,000 ລ້ານ ຕຽມພ້ອມຈະເຮັດສົງຄາມກັບຈີນ. ໃນຕອນນີ້ຈີນເປັນຈັ່ງໃດ? ສະຫາຍເຮົານີ້ນະ ດຽວນີ້ເງິນອີຣານເຟີ້ 1 ໂດລາຕໍ່ 1,400,000 ຣຽວແລ້ວ. ມັນກໍມີແຕ່ລໍຖ້າວັນຕາຍຕິ ຄັນເປັນຈັ່ງຊັ້ນນີ້. ດັ່ງນັ້ນ ອາເມລິກາໃນຕອນນີ້ ເຂົາຕຽມຮັບມືກັບຈີນກັບຣັດເຊຍແລ້ວ. ໂດນັລ ທຣຳ ປ່ຽນເຂົ້າຂ້າງຢູເຄຣນແລ້ວ ໃນຕອນນີ້ນະ ບໍ່ໄດ້ເວົ້າເຖິງຣັດເຊຍ ບໍ່ໄດ້ເວົ້າເຖິງບັກປູຕິນອີກແລ້ວ. ນີ້ ໃຫ້ເບິ່ງເອົາ ສະພາບການຂອງໂລກໄດ້ວິວັດທະນາການໄປແຕ່ລະວັນ ແຕ່ລະວັນ ແຕ່ລະວັນ. ເປັນເທັກນິກຊັ້ນເຊີງໃນການເວົ້າການວ່າຂອງໂດນັລ ທຣຳ ຈວກຈາກຟາກພຸ້ນ ແຕ່ວ່າການກະທຳເຮັດຈິງ ເອົາຈິງ ແລະ ເຮັດຈິງ. ຂ້າພະເຈົ້າມັກປະທານາທິບໍດີແບບນີ້ແຫຼະ. ເຂົາບໍ່ໄດ້ມາເຕະໝໍ້ເຂົ້າໝໍ້ແກງຂ້າພະເຈົ້າລະພໍແຫຼະ. ໝໍ້ເຂົ້າໝໍ້ແກງເຮົາກິນສະບາຍ ຢູ່ສະບາຍ. ຊ້ຳບໍ່ໜຳ ເຮົາໄດ້ກິນກັບອາເມລິກາຄູ່ມື້ນີ້ນະ. ພວກຢູ່ການາດານີ້ກໍຄ້າຂາຍກັບອາເມລິກາຄູ່ມື້ນີ້ ທັງທຸກສິ່ງທຸກຢ່າງໄດ້ຈາກອາເມລິກາ. ກູເກີນນີ້ກໍຊ່ວຍຄົນເບິດທັງໂລກ ຊ່ວຍເບິດປະເທດຖອກ ປະເທດໄທ ທົ່ວໂລກ. ກູເກີນນີ້ກໍຊ່ວຍຄົນ ຊ່ວຍຄົນຍາກຄົນຈົນ ຊ່ວຍຄົນອອກມາເວົ້າມາວ່າ ຊ່ວຍຄົນບໍ່ມີງານທຳ ແມ່ນກູເກີນເບິດ. ຄ້າຂາຍອອນຫຼອກອອນລາຍແມ່ນເບິດ. ຜູ້ໃດບໍ່ຈັກບຸນຄຸນອາເມລິກາກໍໃຫ້ໄປລົງນະລົກຊະ. ອາເມລິກາເຮັດໃຫ້ຄົນຕາສະຫວ່າງ ເຮັດໃຫ້ຄົນຕິດຕໍ່ພົວພັນກັນໄດ້ທັງໂລກ ເຮັດໃຫ້ຄົນເຫັນໜ້າກັນໄດ້ເບິດທັງໂລກ. ອາເມລິການີ້ນະ ເຮັດໃຫ້ຄົນສື່ສານກັນໄດ້ເບິດທຸກບ່ອນທຸກທີ່. ນີ້ຄືອາເມລິກາ. ບໍ່ແມ່ນຈີນ ບໍ່ແມ່ນຣັດເຊຍເດັດຂາດ. ຜູ້ໃດຊິວ່າດີກໍວ່າ ຜູ້ໃດຊິວ່າບໍ່ດີ ຂ້າພະເຈົ້າກໍຊິວ່າດີ ອາເມລິການີ້ນະ. ໝາສີ່ແມ່ອາເມລິກາ ມັນເຮັດໃຫ້ຄົນຕາສະຫວ່າງ ພີ່ນ້ອງ. ອີນາຍເຖົ້າອັນໜຶ່ງ ແມ່ເຖົ້າອັນໜຶ່ງຢູ່ເມືອງລາວ ໃຕ້ກະບອງຢູ່ໄປເຖົ້າ. ແມ່ຕູ້ເຈົ້າດ່າອາເມລິກາດູວ່າຊັ້ນ. ເຈົ້າກຽດຊັງອາເມລິກາຄືພາກລັດບໍ? ໂອ້ຍ ກູກໍກຽດຊັງເລີຍ. ໝາສີ່ແມ່ອາເມລິກາເພິ່ນວ່າ ຕັ້ງແຕ່ມຶງຢູ່ນີ້ ກູບໍ່ໄດ້ທຸກໄດ້ຍາກ, ຕັ້ງແຕ່ມຶງໜີໄປນີ້ ກູທຸກກູຍາກ, ພາກລັດມານີ້ ກູລະທຸກລະຍາກວ່າຊັ້ນ. ພາກລັດກໍປາກບໍ່ອອກໄດ໋ບາດນີ້. ໃຫ້ລາວດ່າອາເມລິກາ ແຕ່ດ່າເຖິງພາກລັດ. ລາວວ່າ ຕັ້ງແຕ່ພາກລັດມານີ້ ກູທຸກກູຍາກ ໝາສີ່ແມ່ອາເມລິກາ, ຕັ້ງແຕ່ມຶງໜີໄປນີ້ ມຶງລະບໍ່ຄິດຮອດກູເນາະ ວ່າຊັ້ນນະ. ດ່າໃຫ້ອາເມລິກາບໍ່ຄິດຮອດລາວ ລາວວ່າ. ອັນແມ່ຕູ້ອັນນັ້ນ ເຂົາໃຫ້ດ່າອາເມລິກາ, ພາກລັດໃຫ້ດ່າອາເມລິກາ, ລາວກໍດ່າ ໝາສີ່ແມ່ອາເມລິກາ. ຕອນມຶງຢູ່ກູກິນດີຢູ່ສະບາຍ, ຕອນມຶງໄປລະກູທຸກກູຍາກ ເວລາກູຢູ່ນຳພັກນຳລັດນີ້ ລາວວ່າ. ນີ້ລະ. ດັ່ງນັ້ນພີ່ນ້ອງ ພີ່ນ້ອງຄິດເບິ່ງດູ ໃຊ້ສະໝອງເບິ່ງດູ. ຖາມວ່າຈີນພ້ອມບໍ່ຊິເຮັດສົງຄາມ? ເຮັດຈັ່ງໃດ? ຄົນຕົກງານເປັນໝື່ນເປັນແສນ, ເຮັດຈັ່ງໃດອາຫານການກິນ? ເຈົ້າລະເຫັນຕັ້ງແຕ່ອັນເຂົາໂຊສະແດງອອກມາ, ເຫັນຕັ້ງແຕ່ກອງທັບຫັ້ນ ຫຶມ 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 ຍ່າງສວນສະໜາມຫັ້ນ. ແຕ່ໄປລົບບໍ່ແມ່ນຍ່າງສວນສະໜາມເດີ. ໄປລົບບໍ່ແມ່ນສວນສະໜາມໃດ໋. ໂອ້ຍ ລາວແດງມັນກໍວ່າ ເປັນຫຍັງຈັ່ງເວົ້າຈັ່ງຊັ້ນ ເພິ່ນວ່າ. ຈອນ ເອົ້າ ກໍເຈົ້າໃຫ້ຂ້ອຍດ່າອາເມລິກາ ລາວກໍວ່າຈັ່ງຊັ້ນແຫຼ້ວ. ຂ້ອຍກໍດ່າແລ້ວເດ້ ດ່າອາເມລິກາຫັ້ນນະ. ຕັ້ງແຕ່ມຶງໜີໄປນີ້ນະ ກູລະທຸກລະຍາກນະ. ມຶງບໍ່ກັບມາ ມຶງໜີໄປນະ ກູດ່າມຶງນະ. ບັດພາກລັດເຂົ້າມາແລ້ວ ກູລະກິນອຶດກິນຢາກນັ້ນນະ. ກໍແປເອົາແຫຼະ. ຂະໜາດແມ່ຕູ້ຢູ່ບ້ານນອກ ໜັງສືບໍ່ໄດ້ຮຽນພໍໂຕ ກໍຍັງຮູ້ດ່າ ກໍຍັງຮູ້ຈັກວ່າພາກລັດເຮັດໃຫ້ເຂົາທຸກເຂົາຍາກ. ຄວາຍຢູ່ໃນຄອກມັນກໍຊິເດືອດຮ້ອນນະ. ໝູໝາເປັດໄກ່ມັນກໍຊິເດືອດຮ້ອນໝົດ. ເປັນຫຍັງເຈັກແກວຈັ່ງແລ່ນໄປຊື້ເຮືອນຢູ່ອາເມລິກາ? ກໍເຂົາຮູ້ວ່າອາເມລິກາມັນຊິຢູ່ໝັ້ນຄົງ, ອາເມລິກາມັນຊິຢູ່ລອດປອດໄພ. ລາວແດງກໍມາຊື້ນະ, ມາຊື້ຢູ່ການາດານີ້ກໍມີ. ຂ້າພະເຈົ້າໄດ້ເຫັນຢູ່ໝໍໜຶ່ງມາຊື້ເຮືອນຢູ່ນີ້ນະ, ມາຢູ່ນຳລູກ. ຄົນກໍອາຍຸປະມານຫັ້ນດຽວ ລຸ້ນນ້ອຍຂ້າພະເຈົ້າໜ້ອຍໜຶ່ງ ມາຢູ່ນີ້ນະ, ມາແຕ່ເມືອງລາວພຸ້ນມາຢູ່ນີ້ນະ. ເຫັນບໍ່? ຫາກທ່າໃຫຍ່ຢູ່ເດ້ລະ, ທ່າໃຫຍ່ເດ້ວ່າໂຕເປັນເສດຖີນະ. ເພິ່ນເຂົ້າໃຈຜິດຄົນຢູ່ນີ້ເນາະ. ນັ້ນລະ ເຂົາໜີເບິດລະ. ສະບາຍດີນ້ອງຈັນທະວີ. ດັ່ງນັ້ນ ມື້ນີ້ປະເດັນຂອງເຮົາວ່າ ຣັດເຊຍກໍບໍ່ສາມາດຊ່ອຍອີຣານໄດ້ ເພາະວ່າບັນຫາໂຕເອງກໍຍັງຊ່ອຍບໍ່ໄດ້. ຣັດເຊຍຕິດລົມ ສູ້ກັບຢູເຄຣນກໍຍັງສູ້ບໍ່ໄດ້ແລ້ວ ຕິດລົມ. ບັດນີ້ຊິມາຊ່ອຍອີຣານກໍມາບໍ່ໄດ້, ຈີນຊິມາຊ່ອຍອີຣານກໍບໍ່ໄດ້. ລູກນ້ອງຂອງມັນ ຮູຕີ ເຮສໂບລາ ໄອຊິສ ງຽບເບິດ. ອິດສະຣາແອນກັບອາເມລິກາປາບເບິດ, ຕັດຫົວມັນເບິດແຫຼະ, ຜູ້ນຳມັນຕາຍໄປ. ອິດສະຣາແອນເຂົາຟາດໃສ່ຫົວໜ້າມັນຕາຍເບິດແລ້ວ, ຄັງເງິນມັນເບິດແລ້ວ, ພວກເຮສໂບລາກໍໄດ້. ອີຣານດັບ, ບໍ່ສາມາດເອົາເງິນມາຊ່ອຍພວກເຮສໂບລາ, ຕັ້ງແຕ່ກ່ອນນີ້ພວກເອໂບລານີ້ ໂອ້ຍ